ອເຄ ສະບາຍດີທຸກຄົນເນາະ. ກ່ອນອື່ນ ຂໍຕ້ອນຮັບທຸກຄົນເຂົ້າສູ່ Friends of Figma ວຽງຈັນເນາະ. ເຊິ່ງມື້ນີ້ເນາະ ກະເປັນງານກ່ຽວກັບ UX UI 101 ເນາະ, ເຊິ່ງປັດຈຸບັນກໍຄືເຮົາຈັດມາຮອດຫົວຂໍ້ທີ 9 ແລ້ວເນາະ. ສະນັ້ນ ກ່ອນອື່ນດຽວຂໍແນະນຳກ່ຽວກັບກຸ່ມໜ້ອຍໜຶ່ງເນາະ. ເຊິ່ງກຸ່ມ Friends of Figma ວຽງຈັນນະ ມັນເປັນຄອມມູນິຕີສຳລັບຄົນທີ່ໃຊ້ Figma ເປັນຫຼັກເລີຍເນາະ. ເຊິ່ງໂຕນີ້ຈະມີຢູ່ທົ່ວໂລກເນາະ. ໃນນັ້ນເນາະ FOF ວຽງຈັນເຮົາກໍເປັນໜຶ່ງໃນ chapter ທີ່ຢູ່ໃນຄອມມູນິຕີນີ້ເນາະ. ເຊິ່ງປັດຈຸບັນກໍຖືວ່າມີຢູ່ 123 member ເນາະ, ກໍຖືວ່າກໍດີສົມຄວນເນາະ, ຕົວເລກທີ່ດີສົມຄວນເນາະ. ເຊິ່ງໃນນັ້ນອ້າຍວ່າຄົນລາວກໍຈະຢູ່ປະມານ 50%, ນອກນັ້ນກໍຈະມີຄົນຕ່າງປະເທດນຳເນາະ. ນອກຈາກໂຕທີ່ເປັນເວັບໄຊຂອງ Figma ເນາະ, ເຮົາກໍຈະມີຄອມມູນິຕີທີ່ເປັນ Facebook Group ເນາະ. ເຊິ່ງອ້າຍເຊື່ອວ່າຄົນລາວແຫຼະ ໜ້າຈະຢູ່ໃນແພລດຟອມທີ່ເປັນ Facebook ນະ ສ່ວນໃຫຍ່ເນາະ. ປັດຈຸບັນກໍຈະມີຢູ່ 100 member ເນາະ. ເຊິ່ງອັນນີ້ຈະເປັນອີເວັນທີ່ຜ່ານມາ ກໍຖືວ່າເປັນແປດອີເວັນທີ່ເຮົາເຄີຍຈັດມາເນາະ, ນັບຕັ້ງແຕ່ UX UI Design Essential ໄລ່ມາເນາະ, ກໍຈະເປັນເລື່ອງຂອງ UX Research ເນາະ, ແລ້ວກໍເຮັດກ່ຽວກັບ IA User Flow ເນາະ, Design Blueprint ຕ່າງໆເນາະ, ເຮັດ Wireframe ເນາະ, ແລ້ວກໍຈະມີເລື່ອງຂອງ Design System ແລ້ວກໍ UI Design Hand Off ຕ່າງໆເນາະ, ຈົນກະເຖິງເຮັດ Prototype ແລ້ວກໍລ່າສຸດກໍຄືເປັນຫົວຂໍ້ກ່ຽວກັບເລື່ອງຂອງ Interaction Design ເນາະ. ແລ້ວກໍມື້ນີ້ກໍຖືວ່າອ້າຍດີໃຈເນາະ, ແລ້ວກໍຂອບໃຈທາງຕຸ້ຍເນາະ ທີ່ໃຫ້ກຽດງານມາຮ່ວມແບ່ງປັນ ແລ້ວກໍມາແຊກ່ຽວກັບເລື່ອງຂອງການເຮັດ Response UI Design ເນາະ. ເຊິ່ງຈະເປັນແນວໃດ ດຽວຕໍ່ໄປອ້າຍເຊີນທາງຕຸ້ຍຂຶ້ນຕໍ່ເລີຍເນາະ. ໂອເຄ. ໂດຍ ສະບາຍດີ. ກ່ອນອື່ນກະສະບາຍດີທຸກຄົນຢູ່ໃນນີ້ເນາະ. ຊື່ ສຸລິຍາ ດາວິໄລຫົງເນາະ ຫຼືວ່າຕຸ້ຍນັ້ນເອງ. ມື້ນີ້ຈະມານຳສະເໜີຫົວຂໍ້ກ່ຽວກັບ Importance of Responsive Design ຫຼືວ່າຄວາມສຳຄັນໃນການອອກແບບ ແຊສະກຣີນເດ້ ເພື່ອໃຫ້ຕອບໂຈດກັບຮອງຮັບທຸກໜ້າຈໍເນາະ. ກໍຄືຫົວຂໍ້ທີ່ຈະເອົາມາເວົ້າມື້ນີ້ເນາະ ກໍຄືເປັນຄວາມສຳຄັນໃນການອອກແບບເພື່ອໃຫ້ຕອບຮັບກັບທຸກໜ້າຈໍ. ເຊິ່ງຫົວຂໍ້ຫຼັກໆທີ່ເຮົາຈະມາເວົ້າມື້ນີ້ເນາະ ກໍມີສີ່ຫົວຂໍ້. ໜຶ່ງກໍຄື Responsive Design ແມ່ນຫຍັງ? ສອງກໍຄືຟີເຈີຂອງການເຮັດ Responsive Design ຫັ້ນມີຫຍັງແດ່? ສາມກໍຄືຄວາມສຳຄັນຂອງການເຮັດ Responsive ເນາະ ແລະ ອັນສຸດທ້າຍກໍຄືການໃຊ້ Constant ແລະ Auto Layout ໃນການອອກແບບ. ຢາກຖາມທຸກຄົນຢູ່ໃນນີ້ເນາະວ່າ ໃຜເຄີຍມີປະສົບການການເຂົ້າເວັບໄຊທີ່ວ່າມັນເປັນແບບ Bad UI ແດ່? Bad UI ກໍຄືອາດຈະເປັນສີກັບ contrast ສີອີ່ຫຍັງຫັ້ນນະ ແບບມັນອາດຈະບໍ່ກົມກືນກັນບໍ່ ຫຼືວ່າເວັບໜ້າຈໍມັນບໍ່ມີຄວາມ responsive ບໍ່ ຫຼືວ່າ text ທີ່ວ່າມັນອາດຈະມີຫຼາຍສີເກີນໄປ ເຮັດໃຫ້ເຮົາແບບອ່ານຍາກບໍ່? ໃຜເຄີຍມີປະສົບການອີ່ຫຍັງ ສາມາດເຂົ້າມາແຊກັນໄດ້. ເວັບໄຊຍຸກກ່ອນຕິບໍ? ເວັບໄຊຍຸກກ່ອນ. ຈຸນ້ອງໜ້າຈະບໍ່ທັນເນາະ. ໂດຍ ແມ່ນໆ ອັນນັ້ນກໍແມ່ນຄືກັນ. ມີຄົນອື່ນອີກບໍ່? ມີ ແຕ່ເວົ້າບໍ່ໄດ້. ເອົ້າ ເວົ້າໂລດເນາະ ແນະນຳກັນ. Bad website ວ່າເປັນເວັບໄຊທີ່ແບບມີໂຟລການໃຊ້ງານທີ່ຍາກ. ແມ່ນ UI UI Bad UI. ແມ່ນ ແລ້ວມັນກໍມີເລື່ອງຂອງ contrast ເຂົ້າມາກ່ຽວ ເຊັ່ນ ເຮົາບໍ່ຮູ້ເລີຍວ່າບ່ອນໃດເປັນປຸ່ມ ບ່ອນໃດເປັນ text. ມີ ປັດຈຸບັນຍັງມີເວັບໄຊແບບນີ້ຢູ່. ແມ່ນ. ອາດຈະເປັນເວັບໄຊຂອງລັດຖະບານປະເທດແຖວນີ້ແຫຼະ ບໍ່ຮູ້ຄືກັນ. ອາດຈະໄປຕັດອອກແລ້ວ. ເອົາສ່ຳນີ້ເລີຍ ສ່ຳນີ້ເລີຍ. ໂອເຄ ຄົນອື່ນອີກບໍ່? ເອົາຜູ້ເຂົ້າມາໃໝ່ ອັນໝຽວ UI ຫັ້ນນະ. ກໍໝຽວດີໄຊແລ້ວ ເວົ້າຕໍ່ເມື່ອກີ້ນະ. ເອົ້າ ແມ່ນຫວາ? ໂອເຄ ຄືສຽງແຮັບປີ. ຕໍ່ໄປເນາະ ກໍຄື ດຽວເຮົາມາເບິ່ງເວັບໄຊທີ່ວ່າມັນບໍ່ມີຄວາມ responsive ເນາະ. ຈາກທີ່ຈະມາວິເຄາະເວັບໂຕນີ້ ກໍຄືເວັບ argen.net ມັນເປັນ ຈາກທີ່ເຮົາໄປລິສມາວ່າມັນມີຫຍັງແດ່ທີ່ມັນຜິດພາດ. ໜຶ່ງກໍຄື grid layout ມັນບໍ່ມີເນາະ ສີຕົວໜັງສືທີ່ອັນແບບ user ເຂົາເຈົ້າເບິ່ງແລ້ວມັນຄ່ອນຂ້າງທີ່ຈະບໍ່ງາມ ແລ້ວກະຕົວໜັງສືຫຼາຍເກີນໄປ ແລ້ວກະເນື້ອຫາທີ່ວ່າຫຼາຍ ແລ້ວກະແໜ້ນ ເຮັດໃຫ້ຜູ້ໃຊ້ ອັນ ແບບ user ເຂົ້າໄປແລ້ວ ຂ້ອຍບໍ່ຮູ້ເລີຍວ່າຂ້ອຍຊິໂຟກັສຢູ່ຈຸດໃດ ຂ້ອຍຊິອ່ານຕົວໜັງສືຕົວໃດເນາະ. ແລ້ວກະ ຄວາມ responsive ກໍບໍ່ມີ. ດຽວເຮົາມາເຂົ້າເບິ່ງເວັບຕົວນີ້ກັນ. ຈາກທີ່ເວັບໄຊທີ່ເຮົາເຂົ້າມາແລ້ວ ຮູ້ສຶກວ່າໂຕໜັງສືມັນຄ່ອນຂ້າງທີ່ຈະຫຼາຍ ແລ້ວກະມີຫຼາຍສີ, ຟອນກະແບບ ເອົາຕົງໆ ກະຄືບໍ່ງາມເລີຍເນາະ, ກະຄື ແລ້ວກະເປັນ layout ການຈັດວາງອີ່ຫຍັງຕ່າງໆ. ຖ້າວ່າເຂົ້າມາເວັບໄຊນີ້ເນາະ ກະມີພຽງສິ່ງດຽວທີ່ຮູ້ເລີຍວ່າມັນແມ່ນເວັບກ່ຽວກັບຫຍັງ ກະຄືເປັນຮູບພາບຂອງລົດ ກະຮູ້ແລ້ວວ່າເວັບນີ້ມັນຈະຕ້ອງບໍລິການກ່ຽວກັບການຂາຍຍານພາຫະນະຢູ່ແລ້ວເນາະ. ມາເບິ່ງເວັບຕົວທີສອງເນາະ, ອັນນີ້ນະ case list ຈາກທີ່ເຮົາວິເຄາະແລ້ວ ເຮົາກໍໄປລິສມາວ່າ ໂຕໜັງສືຢູ່ໃນເວັບນີ້ມັນຄ່ອນຂ້າງທີ່ຈະຫຼາຍເກີນໄປ, ໃຊ້ສີທີ່ແບບມັນແສບຕາຫັ້ນນະ ແລ້ວກະເປັນສີດຽວກັນອີກໄດ໋ ເຮັດໃຫ້ user ເຂົ້າໄປແລ້ວບໍ່ຮູ້ເລີຍວ່າຂ້ອຍຊິອ່ານຕົວໃດເນາະ. ແລ້ວກະການຈັດໝວດໝູ່ກະຖືວ່າ ມັນກະຈັດໝວດໝູ່ທີ່ແບບດີຢູ່ ແຕ່ວ່າມັນໂຊເທັກທີ່ມັນຮູ້ສຶກແບບຜູ້ໃຊ້ເຂົ້າໄປແລ້ວຢາກອອກເລີຍ. ດຽວເຮົາເຂົ້າມາເບິ່ງເວັບໄຊຕົວນີ້. ໂອເຄ ກະຄືເວັບໄຊຕົວນີ້ມັນຈະໃຫ້ສະໜອງທາງດ້ານການໂພສຂາຍສິນຄ້າຟຣີ ເຊິ່ງວ່າຜູ້ໃດກໍສາມາດເຂົ້າມາໂພສໄດ້ ແຕ່ບໍ່ຈຳເປັນຈະຕ້ອງສະໝັກແອັກເຄົາ ສາມາດໂພສຂາຍໄດ້ເລີຍ. ແຕ່ວ່າມີສິ່ງໜຶ່ງທີ່ວ່າມັນແບບ ເຂົາເຈົ້າວ່າມັນໃຊ້ງານດີເດ້ ເຫັນແບບນີ້ແຕ່ວ່າມັນໃຊ້ງານດີ ແຕ່ວ່າມັນຄ່ອນຂ້າງທີ່ຈະເປັນເວັບທີ່ເກົ່າ ແລ້ວກະເນື້ອຫາຂໍ້ມູນອີ່ຫຍັງມັນກະຍັງແບບເປັນແບບສະໄໝເກົ່າຢູ່ຫັ້ນນະ. ດຽວເຮົາມາເບິ່ງຕໍ່ໄປ ກະຄືຈະມາເວົ້າເຖິງວ່າ responsive design ແມ່ນຫຍັງ. Responsive design ເນາະ ກະຄືເປັນການອອກແບບເພື່ອໃຫ້ຕອບຮັບໃນທຸກໜ້າຈໍ ເຊັ່ນວ່າເປັນ mobile desktop ບໍ laptop ຫຼືວ່າ notebook ນັ້ນເອງ. ເຊິ່ງເຮົາມາເບິ່ງຮູບພາບຕົວນີ້ເນາະ ຄືນັກອອກແບບເຂົາເຈົ້າໄດ້ວາດພາບ ສະເກັດຮູບອອກມາວ່າເຮົາຈະຈັດວາງເປັນ layout ເປັນຮູບພາບ content ແຕ່ລະອັນໃຫ້ມັນມີຂະໜາດທີ່ມັນເໝາະສົມຈັ່ງໃດໄປຕາມແຕ່ລະສະກຣີນເນາະ. ເຊິ່ງຈາກສັງເກດຮູບພາບຂອງສະກຣີນຂອງ desktop ກໍຄືຮູບຕົວທຳອິດເບື້ອງຊ້າຍມືເນາະ. ອັນນີ້ນັກດີໄຊເຂົາເຈົ້າກໍສະເກັດໄວ້ເລີຍວ່າ ຂ້ອຍຊິອອກແບບ header ໃຫ້ມັນມີຄວາມສະເກວກັບໜ້າຈໍປະມານນີ້, ຫຍັບລົງມາອາດຈະເປັນຮູບພາບ ແລ້ວກໍ content ທີ່ວ່າມັນຫຍອງກັນເບື້ອງຂ້າງໆ. ການຈັດວາງເປັນກາດສາມອັນທີ່ວ່າມັນລຽນກັນສາມອັນເນາະ. ແຕ່ຖ້າວ່າຊິເອົາພວກນີ້ມາປັບໃສ່ກັບໜ້າຂອງແທັບເລັດຈັ່ງໃດໃຫ້ມັນເໝາະສົມເຂົ້າ, ເຮົາອາດຈະຫຍັບພື້ນທີ່ເຂົ້າລົງບໍ ເພື່ອໃຫ້ມັນລຽງເປັນລະບຽບເນາະ. ແລ້ວກໍມາເບິ່ງຢູ່ໃນໜ້າຈໍຂອງໂມບາຍວ່າ ຈາກທີ່ແທັບເລັດມັນຫຍັບເຂົ້າເນາະ, ຂະໜາດຂອງມັນກໍແປວ່າມັນຈະຕ້ອງນ້ອຍລົງ. ເຮົາກໍຕ້ອງມີການຈັດລຽງລຳດັບໃຫ້ມັນມີຄວາມເໝາະສົມກັບໜ້າຈໍແຕ່ລະອັນ. ດຽວເຮົາມາເບິ່ງກິດຕົວນີ້. ຄືອັນນີ້ເຂົາເຈົ້າຈະສະກຣີນໜ້າຈໍເຂົ້າ ແລ້ວຂໍ້ມູນກໍຄື content ເນາະ, ມັນກໍຈະປັບຕາມສະເກວທີ່ວ່ານັກອອກແບບ ຫຼືວ່ານັກພັດທະນາເຂົາເຈົ້າໄດ້ຟິກຄ່າໄວ້, ເຮັດໃຫ້ຜູ້ໃຊ້ເຂົ້າໄປແລ້ວມີຄວາມຮູ້ສຶກທີ່ວ່າອ່ານງ່າຍ, ບໍ່ວ່າຈະເປັນໜ້າຈໍຕົວໃດ ມັນກໍແບບຕອບຮັບໄດ້ທຸກໜ້າຈໍນະ. ເຊິ່ງວ່າທ່ານ Eric Schmidt ເນາະ ຫຼືວ່າເປັນ Google Chairman ໄດ້ເວົ້າວ່າ ຖ້າວ່າເຈົ້າຈະສ້າງ product digital ຕົວໃດຫັ້ນນະ ແມ່ນໃຫ້ສ້າງໃນມຸມຂອງ mobile first. ຍ້ອນຫຍັງ? ກໍຄືສັງຄົມປັດຈຸບັນເນາະ ຜູ້ໃດກໍມີໂມບາຍຂອງໃຜຂອງມັນ. ຖ້າວ່າສິ່ງນີ້ນະ ເຮັດໃຫ້ແບບຜູ້ໃຊ້ເວລາທີ່ເຂົາເຈົ້າໄປໃສກະຢ່າ ເຂົາເຈົ້າສາມາດທີ່ຈະເຂົ້າເຖິງ ບໍ່ວ່າຈະເປັນທຸລະກິດ ຫຼືວ່າການເສບສື່ອີ່ຫຍັງຕ່າງໆ ມັນກໍສາມາດເຂົ້າເຖິງໄດ້ງ່າຍ. ອັນນີ້ຈະເປັນຍົກຕົວຢ່າງເຄສຂອງໜ້າຈໍຂອງເວັບໄຊຂອງ Apple ເນາະ. ຈາກທີ່ເບິ່ງແລ້ວນະ ມັນຈະມີຄວາມທີ່ແບບວ່າຄ່ອນຂ້າງທີ່ຈະເບິ່ງມີຄວາມທັນສະໄໝ, ເຮັດໃຫ້ຜູ້ໃຊ້ ຫຼືວ່າ user ເຂົ້າໄປເບິ່ງເວັບໄຊເຂົາເຈົ້າເນາະ ຮູ້ສຶກແບບຂ້ອຍເຂົ້າໄປແລ້ວ ຂ້ອຍສາມາດເຂົ້າໄປອີກໄດ້ ເພາະວ່າມັນເປັນແບບ ມັນດຶງດູດສາຍຕາຊີ້ໄປ ແລະ ເຮັດໃຫ້ຜູ້ໃຊ້ມີຄວາມ engage ກໍຄືຮູ້ສຶກຢາກໃຊ້ຫັ້ນນະ, ຮູ້ສຶກວ່າມັນບໍ່ໜ້າເບື່ອ. ຕໍ່ມາ ມາເບິ່ງໃນສ່ວນຂອງເວັບໄຊຂອງ Airbnb ເນາະ. ອັນນີ້ເວັບໂຕນີ້ມັນຈະສະໜອງໃນເລື່ອງຂອງການເບິ່ງທີ່ພັກ ສະຖານທີ່ພັກຢູ່ປະເທດຕ່າງໆ. ຈາກທີ່ເບິ່ງແລ້ວມັນມີຄວາມມິນິມໍ ກໍຄືມັນມີພຽງແຕ່ສີຂາວກັບສີບົວ ທີ່ວ່າເປັນສີເອກະລັກຂອງມັນ, ພື້ນເປັນສີຂາວເນາະ, ສ່ວນສີບົວຈະເປັນພວກປຸ່ມແອັກຊັນອີ່ຫຍັງຕ່າງໆ. ຈາກທີ່ເບິ່ງແລ້ວມັນມີຄວາມມິນິມໍເນາະ, ແຕ່ວ່າຢູ່ຫັ້ນມັນມີຄວາມໂດດເດັ່ນແຮງ, ບໍ່ວ່າຈະເປັນຕາມແຕ່ລະສະກຣີນທີ່ວ່າມັນໄດ້ອອກແບບມາເນາະ. ຢາກຖາມທຸກຄົນວ່າຫົວຂໍ້ທີ່ຜ່ານມາມີໃຜມີຄຳຖາມຫຍັງບໍ່? ດຽວອັນທີສອງ ດຽວເຮົາມາເບິ່ງຟີເຈີທີ່ເຮັດໃຫ້ອັນການອອກແບບເຮົາມັນມີຄວາມເຣສປອນຊີບເນາະ. ໜຶ່ງກໍຄື reflowing content ກໍແມ່ນການຈັດເນື້ອຫາຂໍ້ມູນໃຫ້ມັນມີຄວາມເໝາະສົມກັບຂະໜາດໜ້າຈໍເນາະ. ໂຕທີສອງກໍຄືເປັນ relative sizing ກໍຄືແມ່ນບໍ່ວ່າຈະເປັນການປັບຮູບພາບ, ຂະໜາດ, ຄວາມກວ້າງຂອງໜ້າຈໍ ເພື່ອໃຫ້ມັນແທດເໝາະ. ອັນນີ້ຈະເວົ້າໃນມຸມຂອງເດຟແມ່ນບໍ່? ອັນໂຕທີສາມເນາະ ຈະເປັນ break point. Break point ກໍແມ່ນການກຳນົດຈຸດຂອງຄວາມກວ້າງຂອງຂະໜາດໜ້າຈໍເນາະ, ບໍ່ວ່າຈະເປັນເດັສທັອບອາດມີຄ່າທີ່ເຊັດໄວ້ຢູ່ 1440 ບໍ່ ຫຼືວ່າແທັບເລັດອາດຈະຕັ້ງຄ່າຢູ່ທີ່ 1024 ສ່ວນໂມບາຍກໍອາດຈະເປັນ 768 ເນາະ. ອັນນີ້ຈະເປັນຄ່າທີ່ວ່ານັກອອກແບບໄດ້ຕັ້ງຄ່າເຊັດໄວ້ ຫຼືວ່ານັກພັດທະນາທີ່ເຂົາເຈົ້າອາດຈະເຊັດຄ່າໄວ້ເພື່ອເອົາໄປໃຊ້ໃນການຂຽນໂຄດບໍ່ ຫຼືວ່ານັກອັນອອກແບບໜ້າຈະເອົາໄວ້ເປັນການທີ່ກຳນົດຄ່າ ເພື່ອເຮົາຈະໄດ້ອອກແບບໃຫ້ມັນເໝາະສົມແຕ່ລະຂະໜາດເນາະ. ສ່ວນອັນທີສີ່ກໍຄື adaptation to all device ອາດຈະເປັນການທີ່ມັນມີຄວາມຍືດຫຍຸ່ນ ກໍຄືສາມາດເຂົ້າໄປແທດເໝາະໃນທຸກໆໜ້າຈໍ ທຸກໆແພລດຟອມ ເພື່ອໃຫ້ຜູ້ໃຊ້ໄດ້ຮັບປະສົບການທີ່ດີຂຶ້ນ ຫຼືວ່າ user happy ນັ້ນເອງ. ໂຕຕໍ່ໄປເນາະ ກໍຄືຄວາມສຳຄັນໃນການອອກແບບໃຫ້ມັນມີຄວາມເຣສປອນຊີບເນາະ. ເຮົາຈະມາເບິ່ງວ່າມັນມີຫຍັງແດ່. ກໍຄືເຮັດໃຫ້ການພັດທະນາມັນມີຄວາມງ່າຍ ເພື່ອໃຫ້ແບບຕອບຮັບທຸກແພລດຟອມເລີຍ. ສ່ວນອັນທີສອງເນາະ ກໍຄືເຮັດໃຫ້ນັກອອກແບບ UI ສາມາດທີ່ຈະອອກແບບ ແລ້ວມັນສາມາດຮອງຮັບໄດ້ທຸກຟັງຊັນ. ແລ້ວທີສາມເນາະ ຈະບົ່ງບອກວ່າພຽງ 1 ນາທີເນາະ ທີ່ວ່າຜູ້ໃຊ້ເຂົາເຈົ້າເຂົ້າໄປເວັບໄຊເຮົາແລ້ວ ແລ້ວເຂົາເຈົ້າຈະສາມາດຕັດສິນໃຈໄດ້ວ່າເຂົາເຈົ້າຈະໄປຕໍ່ ຫຼືວ່າພໍສ່ຳນີ້ເນາະ. ຖ້າວ່າຢູເຊີລາວເຂົ້າໄປເວັບເຮົາແລ້ວ ແລ້ວເຂົາເຈົ້າຮູ້ສຶກແຮັບປີນະ ເຂົາເຈົ້າອາດຈະແບບເຂົ້າໄປໃຊ້ ເຂົາເຈົ້າ ເຮັດສົມມຸດວ່າເຮົາຂາຍສິນຄ້າທີ່ວ່າເປັນໂປຣດັກດິຈິຕອລຢູ່ໃນເວັບໄຊເນາະ, ຖ້າວ່າຢູເຊີເຂົາເຈົ້າເຂົ້າມາແລ້ວເຂົາເຈົ້າຮູ້ສຶກແຮັບປີ ເຂົາເຈົ້າອາດຈະໃຊ້ບໍລິການກັບເວັບເຮົາ ເຮັດໃຫ້ແບບເຮົາອາດຈະມີອັນລາຍໄດ້ຫຼາຍຊ່ອງທາງ ຫຼືວ່າອາດຈະ ເວັບຂອງເຮົາອາດຈະຕິດເປັນຫຍັງເກາະ ເສີດເອັນຈິນໄດ້ ແລ້ວກະໃຫ້ຜູ້ໃຊ້ໄດ້ຮັບປະສົບການໃຊ້ງານທີ່ດີ ຫຼືວ່າມີສ່ວນຮ່ວມຫຼາຍຂຶ້ນ ແລະ ທຸກຄົນກໍສາມາດໃຊ້ໄດ້ເອວີແວເລີຍ. ແລະ ອັນສຸດທ້າຍກໍຄື ອາດຈະເປັນການເພີ່ມຍອດຂາຍໃຫ້ກັບອົງກອນ ຫຼືວ່າທຸລະກິດຕ່າງໆ ທີ່ຫັນມານຳໃຊ້ເວັບໄຊທີ່ວ່າມັນມີຄວາມເກີດແບບເຣສປອນຊີບຕໍ່ຜູ້ໃຊ້ຫຼາຍຂຶ້ນ. ສັງເກດໂຕນີ້ເນາະ ທີ່ເຮົາໄດ້ເສີດເຂົ້າໄປຄຳວ່າ SUM ແຕ່ວ່າເຮົາຍັງບໍ່ທັນໄດ້ຂຽນເຕັມ ມັນກະຂຶ້ນມາຄຳວ່າຊັມຊຸງແລ້ວ. ແປວ່າເວັບໂຕນີ້ນີ້ ມັນຈະຕ້ອງມີການເອັນເກດກັບຢູເຊີຫຼາຍແມ່ນບໍ່? ເພາະວ່າເຈົ້າຂອງຊັມຊຸງເນາະ ມັນກະເປັນເຈົ້າໜຶ່ງທີ່ວ່າມັນຄ້າຍໆວ່າໃຊ້ດີ ໃຊ້ຄັກ ບໍ່ແພ້ກັບອັນ ອີ່ຫຍັງເກາະ ແອັບເປິ້ນ. ຕໍ່ມາ ອັນນີ້ເຊັກຊັນສຸດທ້າຍແລ້ວເດ້ນະ. ດຽວເຮົາມາເບິ່ງອັນ ການທີ່ເຮົາຈະເອົາຄອນສະແຕນກັບອໍໂຕ້ເລເອົາເນາະ ເຂົ້າມາໃຊ້ຢູ່ໃນອັນເຣສປອນຊີບແນວໃດ. ມາເບິ່ງໂຕຄອນສະແຕນເນາະ ກໍຄືແມ່ນການທີ່ເຮົາຈະກຳນົດເອົາເອລະເມັນເຂົ້າໃນເຟຣມ ເພື່ອກຳນົດໃຫ້ມັນມີຄວາມກວ້າງ ຫຼືວ່າຄວາມສູງຕາມທີ່ເຮົາໄດ້ເຊັດຄ່າກັນໄວ້ ກໍຄືແກນ X ກັບ Y. ຈາກ X ນີ້ມັນກໍຈະມີເປັນຊ້າຍຂວາ ຫຼືວ່າຊ້າຍຂວາພ້ອມກັນເນາະ ແລ້ວກໍໃຫ້ມັນຢູ່ໃຈກາງ ຫຼືວ່າສະເກວຕາມໜ້າຈໍທີ່ເຮົາປັບເຟຣມຫັ້ນ. ສ່ວນ Y ເນາະ ມັນກໍຈະມີເທິງລຸ່ມ ແລ້ວກໍເທິງລຸ່ມນຳກັນ ຫຼືວ່າຈະເອົາມັນໄວ້ຈຸດກາງ ຫຼືຈະເອົາໃຫ້ມັນສະເກວໄປນຳກັນ. ດຽວເຮົາມາເອັກແຊມເປິ້ນກັນ. ຈາກໂຕນີ້ເນາະ ເຮົາຈະເຫັນວ່າ element ແຕ່ລະອັນຈະຢູ່ໃນກ່ອງເຟຣມ. Element ແຕ່ລະອັນຈະຢູ່ໃນກ່ອງເຟຣມເນາະ ແລ້ວເຮົາຈະເຊັດຄ່າໃຫ້ element ໂຕນີ້ເນາະ ຢູ່ໃນເບື້ອງຊ້າຍຂອງເຟຣມ ສ່ວນໂຕນີ້ຈະຢູ່ໃນເບື້ອງຂວາ ແລະ ໂຕແກນ Y ເຮົາຈະຕັ້ງໃຫ້ມັນເປັນ bottom ເນາະ. ໂຕນີ້ຈະຢູ່ຈຸດໃຈກາງ ແກນ Y ກະຈຸດໃຈກາງເນາະ ສ່ວນໂຕນີ້ຈະເປັນຊ້າຍກັບຂວາ ແລະ ໂຕນີ້ກໍຈະເປັນທັງເທິງ ແລະ ລຸ່ມ. ໂຕນີ້ເຮົາຈະປັບໃຫ້ມັນເປັນສະເກວເທົ່າກັນ. ຈາກທີ່ເຮົາໄດ້ເຊັດຄ່າແຕ່ລະອັນໄວ້ແລ້ວ ດຽວເຮົາມາເບິ່ງການປ່ຽນແປງຂອງມັນ. ເຫັນບໍ່? ມັນກໍຈະຂະຫຍັບຂະຫຍາຍໄປຕາມສິ່ງທີ່ເຮົາໄດ້ກຳນົດໄວ້. ຈາກໂຕນີ້ເຮົາຕັ້ງໃຫ້ມັນຢູ່ແກນ X ເນາະ ມັນກໍຈະນອນແຕ່ຢູ່ໃນແກນ X ມັນກໍຈະນອນແຕ່ຢູ່ໃນແກນ X ເນາະ. ໂຕນີ້ເຮົາຕັ້ງໃຫ້ມັນເຊັດມັນໄວ້ແກນຂວາ ມັນກໍຈະໄປແກນຂວາເທົ່ານັ້ນ ມັນຈະບໍ່ຍ້າຍໄປອັນຈຸດອື່ນ. ສ່ວນໂຕນີ້ເຮົາປັບໃຫ້ມັນຢູ່ເສັ້ນໃຈກາງ ແລະ ໂຕນີ້ ອັນນີ້ຈະເປັນຊ້າຍກັບຂວາ ແລ້ວກະເທິງກັບລຸ່ມ ມັນກໍຈະໄປຕາມເຟຣມທີ່ເຮົາມູຟໄປເລີຍ. ໂດຍ ທຸກຄົນຢູ່ໃນນີ້ກະມີຄົນທີ່ຮູ້ຈັກແລ້ວເນາະ ຫຼືວ່າຄົນທີ່ເຂົ້າມາໃໝ່ເນາະ. ອັນນີ້ກະປະມານນີ້ເນາະ ກ່ຽວກັບ constant. ດຽວເຮົາມາເບິ່ງໂຕກ່ຽວກັບ auto layout ກັນ. ກໍຄື auto layout ແມ່ນການທີ່ເຮົາຈະປັບ element ຫຼືວ່າເຟຣມເຂົ້າໃນເຟຣມ ເພື່ອເປັນການກຳນົດ padding ຫຼືວ່າຄວາມກວ້າງຂອງ element ໂຕນັ້ນທີ່ວ່າຢູ່ໃນເຟຣມໂຕໜຶ່ງ ກໍຄືຊ້າຍກັບ parent ຊ້າຍກັບ parent ໂຕນີ້ ຊ້າຍກໍແມ່ນລູກທີ່ວ່າຢູ່ໃນແມ່ ແມ່ທີ່ຄວບຄຸມລູກທັງໝົດ. ດຽວເຮົາໄປ example ກັນ. ເຊິ່ງ auto layout ມັນກໍຈະມີແຕ່ລະ ອັນນີ້ເປັນ object ໜຶ່ງເນາະ ຢູ່ໃນເຟຣມໂຕໜຶ່ງ ເຟຣມໂຕໜຶ່ງ. ອັນນີ້ເຮົາຈະເອີ້ນວ່າເປັນ layer. ຫຼັງຈາກນັ້ນເຮົາຈະເອົາພວກນີ້ມາເຮັດໃຫ້ມັນມີຄວາມແບບ space ກັນໜ້ອຍໜຶ່ງ ກໍຄືຈະກົດຄລິກຂວາລະ auto layout ໂອເຄ ແລ້ວມັນກໍຈະຂະຫຍັບຂະຫຍາຍໄປຕາມຈຸດໃຈກາງທີ່ເຮົາໄດ້ກຳນົດໄວ້. ໂອເຄ ຖ້າວ່າເຮົາຢາກໃຫ້ມັນມີຂອບໜ້ອຍໜຶ່ງ ມີຂອບຈຸດກຳນົດໃຫ້ມັນເນາະ. ເອົາ ເອົາ ແປັບໜຶ່ງເດີ. ຄືໂຕນີ້ເນາະ ເຮົາຈະກຳນົດ padding ໃຫ້ມັນ ສົມມຸດວ່າເຮົາຈະກຳນົດຄວາມກວ້າງຂອງໂຕນີ້ ໃຫ້ມັນຢູ່ທີ່ປະມານ 20 20 ໂຕນີ້ມັນກໍຈະ padding ເຂົ້າເນາະ. ເດ ເຮົາກໍຈະເຫັນຄວາມກວ້າງຂອງແຕ່ລະເບື້ອງເທົ່າ 20 ທີ່ເຮົາໄດ້ເຊັດໄວ້ເມື່ອກີ້ເນາະ. ຈາກທີ່ເຮົາມູຟ ມັນຍັງບໍ່ມາ. ໂອເຄ ມັນກໍຈະຂະຫຍາຍໄປຕາມເຊັດຄ່າທີ່ເຮົາໄດ້ຕັ້ງໄວ້. ຕໍ່ມາຈະມາເບິ່ງໃນສ່ວນຂອງ alignment. Alignment ກໍຄືການທີ່ມັນຈະ move ໄປຕາມຈຸດທີ່ວ່າມັນໄດ້ເຊັດຄ່າໄວ້. ສົມມຸດເຮົາຈະເອົາມັນຂຶ້ນເທິງ ມັນກໍຈະຂຶ້ນເທິງ ແຕ່ມັນກໍຍັງມີຊ່ອງວ່າງໄວ້ໃຫ້ ເພາະວ່າເຮົາໄດ້ຕັ້ງຄ່າຈຸດທາງເທິງມັນໄວ້ທີ່ 20 ເນາະ ຂອບມັນໄວ້ທີ່ 20 ຫຼືວ່າເອົາມັນໄວ້ໃຈກາງ ທ້າຍ ລຸ່ມກໍໄດ້. ອັນນີ້ຈະແມ່ນໃນສ່ວນຂອງ Element ເນາະ. ໂຕສຸດທ້າຍນີ້ຈະເປັນ Advanced Setting. ໂຕນີ້ແມ່ນມັນຈະກຳນົດຈາກຊ້າຍໄປຫາຂວາ. ຖ້າວ່າເຮົາຢາກໃຫ້ມັນແຕ່ເທິງ ແຕ່ລຸ່ມຂຶ້ນເທິງ ມັນກໍຈະລຸ່ມຂຶ້ນເທິງໃຫ້ ຫຼືວ່າອາດຈະເປັນ First on Top ແຕ່ເທິງລົງລຸ່ມ. ອັນນີ້ຈະແມ່ນ Advanced Setting. ບັດນີ້ເຮົາຈະມາເບິ່ງໃນສ່ວນຂອງ Resizing ເນາະ. Resizing ກໍຄືແມ່ນການກຳນົດເຟຣມໃຫ້ມັນມີຄວາມກວ້າງເທົ່າກັບເຟຣມແມ່. ອັນນີ້ແມ່ນເຟຣມລູກ ອັນນີ້ເຟຣມແມ່. ເຮົາຈະມາຕັ້ງຄ່າຄວາມກວ້າງຂອງມັນໃຫ້ກັບຮັກ ແລ້ວກະສູງກໍຄືຮັກ Content ເນາະ. ອັນທີສອງກໍຄື Fixed Width ແລ້ວກະໃຫ້ມັນ Fixed Height ໂອເຄ. ໂຕນີ້ແມ່ນຈະ Fill ເນາະ Fill ແລ້ວກະ Fixed Height. Fill Width ເດ ມັນ Fill Width ດຽວຂໍຫຍັບໜ້ອຍໜຶ່ງ. ເຊິ່ງໂຕນີ້ມັນກໍຈະຫຍັບຕາມຂະໜາດທີ່ເຮົາກຳນົດໃຫ້ກັບເຟຣມລູກ ແຕ່ວ່າມັນຈະຢູ່ໃນເຟຣມໂຕນີ້ ກໍຄືເຟຣມແມ່ຂອງມັນເນາະ. ຕໍ່ມາຈະມາເບິ່ງໃນສ່ວນຂອງ Absolute Position ກໍຄືແມ່ນການທີ່ເຮົາຈະເອົາລູກຂອງມັນເພື່ອເອົາເຂົ້າໄປຫາແມ່ຂອງມັນ ກໍຄືໂຕນີ້. ຖ້າວ່າເຮົາເອົາເຂົ້າໄປຈັ່ງຊີ້ເນາະ ເອົາເຂົ້າໄປຈັ່ງຊີ້ ມັນກໍຈະຢູ່ໃນເຟຣມຂອງໂຕນີ້. ແຕ່ຖ້າວ່າເຮົາມາຕັ້ງຄ່າໃຫ້ມັນເປັນ Absolute ເຮົາສາມາດທີ່ຈະດຶງໄປເຂົ້າໃນກຸ່ມຂອງແມ່ມັນເລີຍ, ແຕ່ວ່າມັນຈະບໍ່ປ່ຽນແປງໃນຂອງໂຕແລກໂຕນີ້. ການພຣີເຊັນຂອງເຮົາກໍຖືວ່າຈົບລະ. ຕໍ່ໄປດຽວເຮົາຈະມາເດໂມກັນ, ແຕ່ວ່າໃຜມີຄຳຖາມຫຍັງບໍ່? ອາດຈະເດໂມກ່ອນບໍ່ ຫຼື ເດໂມກ່ອນຫວາ? ໝຽວ ໝຽວເດ ມີຫຍັງຄຳຖາມກ່ອນບໍ່? ໜ້າຈະຍັງບໍ່ມີເນາະ, ເບິ່ງເດໂມກ່ອນຊະ. ວ່າ ໂອເຄ ຕໍ່ໄປເຮົາຈະເດໂມກັນເນາະ. ຂໍຍ້າຍເດີ. ບໍ່ແມ່ນ. ອັນນີ້ແມ່ນເຮົາໄດ້ເຊັດຄ່າຢູ່ໃນອັນ Variant ໄວ້ເນາະ ວ່າແຕ່ລະ Breakpoint ທີ່ວ່າ ກໍຄືຂະໜາດໜ້າຈໍແຕ່ລະອັນນີ້ ເຮົາຈະປັບຄວາມກວ້າງໄວ້ຢູ່ທີ່ເທົ່າໃດ ແລ້ວກໍ Grid ກໍຄື 12 8 12 ນີ້ແມ່ນໜ້າຈະເປັນ Grid ຂອງ Desktop ເນາະ ແລ້ວກໍ Tablet ກໍຄື 8 Mobile ກໍຄື 4. ອັນນີ້ຈະບໍ່ເວົ້າລົງລາຍລະອຽດກັນຫຼາຍນະ ເພາະວ່າຄົນຢູ່ໃນນີ້ກໍຄືເຂົາເຈົ້າກໍຄືຊິໂປກັນລະ. ດຽວຈະເຊັດຄ່າໂຕນີ້ໃຫ້ມັນເປັນຄວາມກວ້າງເທົ່າຂອງ Desktop ເນາະ. ສາມາດເປີດໄມລົມກັນໄດ້ເດີ້. Margin Gutter ຄືເຮົາຈະມາເຮັດແຖບຂອງ Navigation ເນາະ. ຖ້າວ່າເຮົາເຊັດຄ່າໂລໂກ້ໂຕນີ້ຢູ່ເບື້ອງຂວາ ຢູ່ເບື້ອງຊ້າຍ ແລະ ອັນນີ້ເຮົາອາດຈະເອົາມັນໄວ້ຢູ່ທີ່ຈຸດໃຈກາງ. ແລ້ວໂຕນີ້ໜ້າຈະໄວ້ຢູ່ເບື້ອງຂວາເນາະ. ເຮົາເຊັດຄ່າແບບນີ້ໄວ້ ແລ້ວຖ້າວ່າເຮົາມູຟ ເຫັນບໍ່? ພວກນີ້ມັນກະຈະປ່ຽນໄປຕາມຄວາມກວ້າງທີ່ເຮົາຫຍັບໜ້າຈໍ ເອົາປະມານນີ້. ຕອນນີ້ເຮົາມີສອງ element ເນາະ. ເຮົາມີ content ເນື້ອຫາເນາະ ກັບຮູບພາບໂຕນີ້ ແຕ່ວ່າເຮົາຊິເຮັດຈັ່ງໃດໃຫ້ມັນ scale ໄປຕາມໜ້າຈໍຂອງຂະໜາດຂອງ desktop ໄດ້ ກໍຄືເຮັດໃຫ້ມັນເປັນ auto layout ແລ້ວຫຼັງຈາກນັ້ນກໍມາກຳນົດຢູ່ໂຕ constant ນີ້ໃຫ້ມັນເປັນ left ກັບ right ສ່ວນພວກນີ້ໃຫ້ມັນເປັນ fill container ແລ້ວກໍ fill container. ໂອເຄ ເມື່ອເຮົາປັບຂະໜາດໜ້າຈໍ ລືມໂຕນີ້. ຈາກໂຕນີ້ທີ່ເຮົາເອົາເນື້ອຫາປັບໃຫ້ມັນເປັນ left ກັບ right ແລ້ວເຮົາມາປັບໃນສ່ວນຂອງ auto layout ກໍຄື ປັບຈຸດໃຈກາງໃຫ້ມັນແບບຄວບຄຸມເອົາທັງໝົດໂຕນີ້ ແລ້ວເວລາທີ່ເຮົາ scale ໜ້າຈໍເນາະ ມັນກໍຈະໄປຕາມຂະໜາດທີ່ວ່າເຮົາໄດ້ປັບມັນຫັ້ນ. ໂອເຄ break point. ເຊິ່ງໂຕນີ້ເນາະ ເຮົາໄດ້ປັບໃຫ້ມັນເປັນ fill ທັງໝົດເນາະ ແລະ ໂຕນີ້ເຮົາຈະເຮັດໃຫ້ມັນເປັນ left ກັບ right ອັນນີ້ກໍຄືກັນ. ມັນເປັນສິ່ງທີ່ທ້າທາຍ ທ້າທາຍຫຼາຍ. ເປີດໄມລົມນຳກັນກໍໄດ້ເດີ້. ມີອັນໃດຖາມບໍ່? Response ໂຕນີ້ເວັບໄຊແທ້ຫວາ? ຮະ? ເວັບໄຊໂຕນ້ອງເຮັດຫວາ? ນີ້ຫວາ? ແມ່ນແລ້ວ ເຮົາເຮັດເອງ. ເປີດໄມຖາມກັນໄດ້ເດີ້. ບາງຄົນອາດຈະໂປກວ່າເຮົານີ້ ສອນໄດ້. ແຕ່ໝຽວແຫຼະ. ນັ້ນແຫຼະ ໝຽວຈົດ. ເຫຼືອແຕ່ໝຽວຈົດ. ໝຽວຈົດມາແຕ່ໃສ? ເວັບອັນໄທເດ້. ໂອ້ຍ ແມ່ງນີ້ຕົກຂ່າວລະ. ແອັບໝຽວຈົດ. ໂຕນີ້ເນາະ ດຽວເຮົາເຊັດຄ່າໃຫ້ມັນ. ອາດຈະເອົາແຕ່ສ່ວນປະມານນີ້ກໍໄດ້ ແລ້ວນ້ອງລອງລາກໃຫ້ມັນເປັນ responsive ກໍໄດ້. ຄັນມັນເປັນຢູ່ໄຊໂມບາຍເນາະ ມັນໂຊແນວໃດຫັ້ນນະ? ອັນນີ້ແທັບເລັດ. ໂອເຄ ຈະມາເປັນແນວນີ້. ແລ້ວໄງ? ມັນເປັນເວັບເຊິນເຈິ້ນເດີ. ເຊິນເຈິ້ນ ເວັບຈີນ. ໂຕນີ້ຫາຍໄປໃສ? ກໍປະມານນີ້ເນາະ ກໍຄືເວັບໄຊທີ່ວ່າມັນມີຄວາມ responsive. ຖ້າຖາມວ່າຄວາມທີ່ມັນເປັນ responsive ຫັ້ນ ມັນກໍບໍ່ໄດ້ຕາຍໂຕຕາມຄ່າມາດຕະຖານທີ່ວ່າ ລົງມາແລ້ວມັນຈະຕ້ອງເປັນກ່ອງບລັອກດຽວເດີ. ມັນກໍແລ້ວແຕ່ທີ່ວ່ານັກອອກແບບເຂົາເຈົ້າຊິເຮັດຈັ່ງໃດກໍໄດ້ ເພື່ອໃຫ້ element ໂຕນັ້ນຫັ້ນນະ ມັນເທົ່າກັບໜ້າຈໍ ເພື່ອໃຫ້ຜູ້ອ່ານທີ່ເຂົາເຈົ້າເຂົ້າໄປໃຊ້ງານຫັ້ນນະ ມັນອ່ານ ຫຼືວ່າໃຊ້ງານງ່າຍ. ແມ່ນ. ມາຮອດພີ້ ຜູ້ໃດມີຄຳຖາມຫຍັງບໍ່? ໝຽວຖາມບໍ່ ໝຽວ? ຊິເອີ້ນຊື່ໃໝ່ແລ້ວນີ້. ໜ້າຈະບໍ່ມີຫຍັງຫຼາຍ. ເອີຍ ຖາມເລີຍ. ນີ້ແຫຼະ ຖາມໜ້ອຍໜຶ່ງກໍໄດ້ ຖາມໜ້ອຍໜຶ່ງກໍໄດ້. ທີ່ຈິງ ກ່ອນ auto layout ມັນເປັນຫົວຂໍ້ຂອງອີ່ຫຍັງເກາະ? Constant ແມ່ນບໍ່? Constant ກັບ auto layout. ນີ້ ຂ້ອຍຍັງສົງໄສເລື່ອງຕົວ constant ຢູ່. ວ່າ ໂອເຄ ມັນເຮັດວຽກຈັ່ງໃດ ຖ້າສົມມຸດຂ້ອຍຕ້ອງການຂະຫຍາຍໄປເບື້ອງຊ້າຍຊີ້ນະ ຂະຫຍາຍສະເກວອີ່ຫຍັງຈັ່ງໃດ. Constant ກໍຄືແມ່ນການທີ່ເຮົາປັບຕຳແໜ່ງຕາມຄ່າທີ່ເຮົາເຊັດໄວ້ຢູ່ຕົວນີ້ ກໍຄື ດຽວເອົານີ້ອອກມາກ່ອນ. ອັນນີ້ຈະເປັນ object ຕົວໜຶ່ງເນາະ. ອັນນີ້ຈະເປັນອັນ object ຕົວໜຶ່ງ ແລ້ວເຮົາກໍຈະກຳນົດໃຫ້ມັນຢູ່ໃນເຟຣມ. ນີ້ ແລ້ວເຮົາຈະກຳນົດ element ຕົວນີ້ຫັ້ນນະ ຄືສົມມຸດວ່າໃຫ້ມັນຢູ່ເບື້ອງຊ້າຍເນາະ ຂອງເຟຣມຕົວນີ້ ເຮົາກໍຫຍັບມັນມາ. ແລ້ວເວລາທີ່ເຮົາຂະຫຍາຍເຟຣມນະ ໂຕທີ່ເຮົາເຊັດຄ່າຕົວນີ້ໄວ້ ມັນກໍຈະຢູ່ແຕ່ເບື້ອງຊ້າຍ ມັນຈະບໍ່ຂະຫຍັບຕຳແໜ່ງເລີຍ. ແຕ່ຖ້າວ່າເຮົາເອົາມາໄວ້ຢູ່ຕຳແໜ່ງ ສົມມຸດວ່າເບື້ອງຂວາ ຂ້ອຍຈະເຊັດຄ່າອັນໄວ້ແຕ່ເບື້ອງຂວາ. ເວລາທີ່ຂ້ອຍຫຍັບຂະຫຍັບຂະຫຍາຍນະ ມັນກໍຈະໄປແຕ່ຊ້າຍກັບຂວາ. ອັນນີ້ສົມມຸດວ່າເບື້ອງຊ້າຍເນາະ ອັນນີ້ເບື້ອງຂວາ ມັນກໍຈະຫຍັບໄປເບື້ອງທີ່ວ່າເຮົາເຊັດຄ່າມັນໄວ້. ແຕ່ຖ້າວ່າຂ້ອຍເອົາ element ຕົວນີ້ມາໄວ້ຢູ່ໃຈກາງ ແຕ່ວ່າຢູ່ລຸ່ມ ໃຈກາງຢູ່ລຸ່ມ ມັນກໍຈະຢູ່ຈຸດທີ່ແບບທີ່ເຮົາໄດ້ເອົາມັນວາງໄວ້ແຫຼະ ແຕ່ວ່າມັນຈະຢູ່ຈຸດໃຈກາງ ປະມານນີ້. ຕົວນີ້ດຽວເຊັດໃຫ້ມັນເປັນສະເກວນະ. ອັນນີ້ສະເກວຄືກັນ. ອັນນີ້ມັນກໍຈະໄປຕາມອັນຂະໜາດທີ່ວ່າເຮົາສະເກວເຟຣມຕົວນີ້ ແລະ element ຕົວນີ້ມັນກໍຈະສະເກວໄປຕາມເຟຣມຕົວທີ່ເຮົາໄດ້ກຳນົດໄວ້. ຖ້າວ່າເຮົາເອົາຕົວນີ້ກຳນົດເປັນ ໃຫ້ມັນເປັນ left ກັບ right ແລ້ວກະ top ກັບ bottom ນີ້ ມັນກະຈະຂະຫຍັບ top ກັບ bottom ເທິງກັບລຸ່ມ ແລ້ວກະຊ້າຍກັບຂວາ ສ່ຳກັນເລີຍ. ໂດຍ ປະມານນີ້. ໂອເຄ ຂອບໃຈຕຸ້ຍ. ໂດຍ ຂອບໃຈ. ມີໃຜມີຄຳຖາມບໍ່? ໂດຍ ໃນສ່ວນອ້າຍ ອັນ ໂຕເວລາທີ່ນ້ອງ ອັນ ດີໄຊລະບົບຈິງຫັ້ນນະ ນີ້ຫວາ? ນ້ອງກໍໄດ້ມາເຮັດ ແມ່ນໆ. ເປັນຈັ່ງໃດ? ຄືມັນມີຢູ່ໃນສະໄລ ນ້ອງບອກວ່າເປັນ mobile first ແມ່ນບໍ່? ແລະໃນການທີ່ນ້ອງເຮັດ responsive ຫັ້ນນະ ນ້ອງເຮັດໂຕໃດກ່ອນ? ຂະໜາດໂຕໃດກ່ອນ? ແບບຕອນເລີ່ມດີໄຊຫັ້ນນະ. ເຮົາເຮັດໃນຂະໜາດຂອງ desktop ກ່ອນ. ອໍ. ແຕ່ວ່າ ດຽວເຮົາກັບໄປສະໄລ ກໍຄື ລາວເວົ້າວ່າ ລາວເວົ້າຫັ້ນຢູ່ໃນງານອັນ ນີ້ ຢູ່ໃນງານ Mobile World Congress ກໍຄືລາວໄດ້ເວົ້າວ່າ ຖ້າວ່າເຮົາຈະສ້າງ product ອີ່ຫຍັງ ດິຈິຕອນຫຍັງກໍຢ່າຫັ້ນນະ ເຮົາຕ້ອງເບິ່ງ ເຮົາຕ້ອງສ້າງໃນຂອງ mobile first ກ່ອນ ກໍຄືລາວໜ້າຈະເບິ່ງໃນມຸມມອງຂອງຜູ້ໃຊ້ເປັນຫຼັກ ທີ່ວ່າ ກໍຄື ແບບຜູ້ໃຊ້ເນາະ ຜູ້ໃດກໍມີໂທລະສັບຊີ້ນະ ໂທລະສັບສາມາດໃຊ້ໄດ້ທຸກບ່ອນທຸກທີ່ ເຂົ້າເວັບໄຊຫຍັງກໍໄດ້ ຊື້ເຄື່ອງກໍໄດ້. ອັນນັ້ນ. ເຮົາເບິ່ງໃນຄຳເວົ້າຂອງລາວ ບາງທີມັນອາດຈະ ເວລາສົມມຸດເຮົາໄປສ້າງໜ້າເວັບກ່ອນ ເຮັດເປັນໄຊຂອງໜ້າເວັບ ແລະເວລາທີ່ເຮົາມາດີໄຊເປັນໜ້າໂມບາຍຊີ້ນະ ບາງທີມັນອາດຈະຍາກກວ່າທີ່ເວລາເຮົາໄປເຮັດໂມບາຍກ່ອນຫັ້ນນະ. ເຄີຍສັງເກດບໍ່? ລອງ ສົມມຸດວ່ານ້ອງດີໄຊເປັນເວັບກ່ອນຊະ ໂຕ navigation ຫັ້ນນະ ທາງເທິງເນາະ ເມນູທາງເທິງ ນ້ອງວາງເຕັມເລີຍຊີ້ເນາະ ມັນກໍແຄ່ປ່ຽນກັນເນາະ. ອາລົມປະມານວ່າ ຄັນຊິເອົາ mobile first ກໍຄື ເຮົາກໍອາດຈະເບິ່ງຈາກ user ເປັນຫຼັກ ແນ່ນອນ ປັດຈຸບັນເຂົາເຈົ້າເຂົ້າເວັບກໍອາດຈະເຂົ້າຜ່ານໂມບາຍຊີ້ນະ. ມັນບໍ່ມີຄຳເວົ້າໃດທີ່ຖືກກັບຜິດ. ຄື ແຕ່ສ່ວນຕົວນ້ອງຄືດີໄຊເປັນເວັບກ່ອນເນາະ ວາງເປັນໂຄງ ແມ່ນ ເປັນເວັບກ່ອນ. ແມ່ນ ເຮັດເປັນເວັບກ່ອນ ແຕ່ຖ້າວ່າໃນມຸມນັກທຸລະກິດ ເຂົາເຈົ້າກໍຢາກໄດ້ເປັນໂມບາຍເລີຍ ແມ່ນບໍ່? ອາດຈະເພາະວ່າເຂົາເຈົ້າຈະໄດ້ໂຊໂປຣດັກຂອງເຂົາເຈົ້າເດ້ ແຕ່ຖ້າວ່າໃນມຸມຂອງນັກພັດທະນາ ເຂົາເຈົ້າອາດຈະເບິ່ງຢູ່ໃນມຸມຂອງຫຼັງບ້ານກ່ອນ ເກັບຂໍ້ມູນອີ່ຫຍັງກ່ອນ. ຫຼັງບ້ານອາດຈະບໍ່ໄດ້ເຮັດເປັນໂມບາຍກໍໄດ້ ກໍອາດຈະຂຶ້ນກັບໂປຣດັກເຮົາແຫຼະ ຄືຂອງນ້ອງໂຕນີ້ແມ່ນຫຍັງ? ມັນເປັນກ່ຽວກັບເລື່ອງຊັອບຫວາ ຂາຍເຄື່ອງຫວາ? ເປັນສູດຜູ້ຍິງ. ສົມມຸດວ່າຂາຍສູດເນາະ ມັນອາດຈະເປັນໂມບາຍເຟີສກໍໄດ້ ຫຼືເປັນເວັບກໍໄດ້. ເຊິ່ງຢ່າລືມວ່າໂຕທີ່ເຮົາດີໄຊອັນນີ້ ມັນເປັນແຄ່ Figma ຫຼື UI ເນາະ ທີ່ເຮົາເຮັດເນາະ. ທັງນີ້ທັງນັ້ນກໍຄືແມ່ນເຮົາກໍຕ້ອງໄດ້ດີໄຊໃຫ້ເດຟແຫຼະ. ຄັນໄປປ່ອຍໃຫ້ເດຟເຮັດເອງ ເຂົາອາດຈະແບ່ງສ່ວນກຣິດຂອງເຮົາ ເຮັດໃຫ້ມັນພັງຊີ້ນະເນາະ ເວລາເຮົາໄປຈັດຄອນເທັນແມ່ນບໍ່? ແມ່ນ. ຕົວຢ່າງຄືໃຊ້ໂມບາຍຊຸດຂອງນ້ອງ ຄອນເທັນນ້ອງໂຊສອງຮູບຊີ້ ແຕ່ຖ້າໃນມຸມຂອງເວັບ ບາງທີເຂົາໂຊກ່ອງດຽວໃຫ້ນ້ອງກໍມີຫັ້ນນະ ໂຕທີ່ເປັນໂມບາຍແມ່ນບໍ່? ບາງທີເຮົາດີໄຊໄປ ເຂົາບໍ່ເຮັດຕາມເຮົາກໍໄດ້. ລອງເປີດກຣິດດູ ແຕ່ລະອັນນະ ນ້ອງເອົາກຣິດມາຄອບໝົດຖືກບໍ່? ແມ່ນ. ຖ້າເປັນໂມບາຍຄືໃຊ້ແຕ່ສີ່ເນາະ. ເຫັນຄວາມຍາກມັນບໍ່ ເວລາເຮົາເຮັດເຣສປອນ ມີຄວາມຍາກບໍ່ໃນການເຮັດເຣສປອນເວັບໄຊ? ຍາກ ຍາກ ມີຄວາມຍາກ ກໍຄືເຮົາຈະຕ້ອງໄດ້ມາເບິ່ງແຕ່ລະເລເອົາ ກໍໂຕນີ້ ຄືໂຕນີ້ນີ້ ເຮັດສົມມຸດວ່າເຮົາເຮັດໃຫ້ມັນເປັນຈັ່ງຊີ້ເນາະ. ເຮົາເຮັດໃຫ້ມັນເປັນກ່ອງ ສອງກ່ອງນີ້ຢອງກັນ ແລ້ວກະມາຄວບກັບກ່ອງໂຕນີ້ ແລ້ວບາດນີ້ເຮົາຊິເຮັດໃຫ້ມັນເຮັດຈັ່ງໃດເນາະ ກໍຄືໂຕນີ້ມັນຈະຍາວກ່ອນໝູ່ນະ ເພາະວ່າພວກນີ້ສ່ຳກັນເດ ເຮັດໃຫ້ມັນລົງມາແບບໃຫ້ມັນເທົ່າກັນຫັ້ນນະ ກໍໜ້າຈະເປັນໂຕນີ້ແຫຼະ ມັນຕ້ອງໄດ້ມາປັບ. ລອງເພລໂຕໂປຣໂຕໄທດູ ແລ້ວລອງໄປເຮັດໃຫ້ຈໍເຣສປອນມັນໄດ້ບໍ່? ເຮົາຈະໃຊ້ໂຕນີ້ເບຣກພອຍນະ. ແຕ່ເຮົາວ່າ ມັນ ຕ້ອງຊື້ຫວາ? ບໍ່ໄດ້ຊື້ ມັນຈະກຳນົດຮອດມື້ລະ ຄືໂຕນີ້ ດຽວເຮົາຈະເລືອກໃຫ້ມັນເປັນໂຕນີ້. ເພໃສ່ ມາເບິ່ງໂຕນີ້ກໍໄດ້ ແຕ່ເຮົາບໍ່ຮູ້ວ່າເພາະ ຫຼືວ່າເຮົາໃສ່ເບຣກພອຍມັນຟຣີຫວາ ມັນຄືອັນບໍ່ແລ່ນໃຫ້ ຈາກທີ່ເຮົາປັບຂະໜາດໃຫ້ມັນເປັນຈັ່ງຊີ້ເນາະ. ເຫັນບໍ່ ພາບມັນຈະຊ້ອນກັນ ມັນຈະຄ່ອຍ ມັນຈະບໍ່ເດ ມັນຈະ ຕອນທີ່ນ້ອງເພລໂປຣໂຕໄທນະ ລອງເພລເບິ່ງດູ ໂຕນີ້ຫວາ? Figma ມັນມີເດ້ໂຕ ກົດເພລເລີຍກໍໄດ້ ໂຕໃດໂຕໜຶ່ງກໍໄດ້. ເຫັນບໍ່? ແລ້ວໄປເລືອກໂຕເຊັດຕິງຫັ້ນນະ. ໂຕນີ້ຫວາ? ເຊັດຕິງເນາະ ແມ່ນ ມັນຈະມີໂຕອັນເຣສປອນຊີບເນາະ ແລ້ວກໍລອງລາກໄປລາກມາ. ດຽວ ເອົາຈັ່ງຊີ້ເນາະ. ມັນອາດຈະອັນນັ້ນເນາະ. ກໍຄືຈຸດປະສົງຂອງອ້າຍຄື ປັດຈຸບັນ Figma ມັນມີໂຕທີ່ເປັນໂໝດເຣສປອນຊີບ ເຊິ່ງຖ້າເຮົາກຳນົດດີໆ ຫຼືກຳນົດເບຣກພອຍດີໆ ກໍຄືເດຟສາມາດໄປເຣສປອນເບິ່ງໄດ້ຫັ້ນນະ. ເຊິ່ງບໍ່ຖ້າໃຊ້ໂຕເບຣກພອຍ ອັນປລັກອິນທີ່ນ້ອງໃຊ້ເມື່ອກີ້ກໍໄດ້ ເຮົາສາມາດໄປກຳນົດ ແມ່ນຫຍັງເກາະ ມິນແມັກຂອງວາຍ ຂອງຄວາມກວ້າງຄວາມສູງຫັ້ນນະ. ໂຕທີ່ນ້ອງເຮັດເມື່ອກີ້ນະ ສົມມຸດວ່າເວັບໄຊມັນຄວາມສູງເທົ່າໃດ ສົມມຸດວ່າ 2000 ເທົ່າໃດກໍ ປະມານນັ້ນນະ ເຮົາກໍບອກໄວ້ສ່ຳນັ້ນ ແລ້ວມັນກໍແມັກ ແລ້ວເວລາ ເຂົາເຈົ້າມາ response ຢູ່ນີ້ ມັນກໍລັອກໃຫ້ເຮົາຕາມ ມັນຄືບໍ່ມາວະ? ເອົານັ້ນໄງ ບໍ່ເປັນຫຍັງ ແຕ່ວ່າມັນຈະມີໂຕໜຶ່ງທີ່ແບບເຮົາບໍ່ຖ້າໃຊ້ໂຕ breakpoint ຫັ້ນຊະເນາະ. ໂອ້ ມັນມາແຕ່ຫົວມັນ ມາແຕ່ຫົວ ນ້ອງ play ແຕ່ສະເພາະກ່ອນນີ້ຕິບໍ? ແຕ່ວ່າເບິ່ງກະມັນອາດຈະຂຶ້ນກັບມີເວລານຳເນາະ ໃນການທີ່ເຮົາຈະເຮັດ response ພວກນີ້ຊີ້ນະ. ແມ່ນແລ້ວ ເພາະສຸດທ້າຍຖ້າສົມມຸດວ່ານ້ອງເຮັດເວັບກັບເຮັດ mobile app ອ້າຍວ່າມັນກະມີແຕ່ສອງ screen ຫັ້ນນະ. ບາງເທື່ອໃນມຸມດີໄຊ ເຮົາອາດຈະດີໄຊແຕ່ໜ້າເວັບກັບໜ້າ mobile ແລ້ວກະຈົບ ບໍ່ຖ້າມາເຮັດ auto layout ທີ່ມັນ response ໄປ response ມາ. ໂດຍ ແຕ່ຖ້າມີເວລາໃຊ້ກໍອາດຈະດີຂຶ້ນເນາະ. ຄົນອື່ນສາມາດເຂົ້າມາແຊກັນໄດ້ເດີ. ແຮັບປີ້ມີຫຍັງຖາມອີກບໍ່? ກໍບໍ່ມີຫຍັງຄືກັນ ເນາະ. ມັນກໍເປັນພື້ນຖານທີ່ໄດ້ຮຽນມາຕັ້ງແຕ່ຕົ້ນລະ ຕົວນີ້ກໍໄດ້ ແຕ່ response ຖ້າສຳລັບມືໃໝ່ກໍດີທີ່ໄດ້ຮຽນຄອດນີ້. Response mobile first. ອັນນີ້ບໍ່ແມ່ນອັນສອນເດີ ອັນນີ້ມັນຄ້າຍໆວ່າແຊສູ່ກັນຟັງ ຄົນອື່ນເຂົາເຈົ້າອາດຈະມີປະສົບການ ກໍສາມາດເຂົ້າມາແຊໄດ້. ກະມັນກະດີສຳລັບຄົນທີ່ເລີ່ມຕົ້ນໃໝ່ ແລ້ວບໍ່ຮູ້ວ່າເຮັດ response ຈັ່ງໃດເນາະ. ຄິດວ່າກໍເປັນຄອດໜຶ່ງທີ່ມັນຄວນໃຫ້ແບບມືໃໝ່ທຸກຄົນເລີຍ ຄວນມາເບິ່ງ ເພາະວ່າ ໂອເຄ ເຈົ້າເຮັດເວັບແລ້ວ ເຈົ້າຈະບໍ່ແລ້ວແຕ່ເວັບໃດ ເຈົ້າຕ້ອງໄດ້ມາເຮັດເວີຊັນມືຖືພ້ອມຊີ້ນະ. ກໍຂອບໃຈຕຸ້ຍເນາະ ທີ່ເອົາຄອດມາແຊໃຫ້ກັນຟັງ. ຂອບໃຈຄືກັນ ຂອບໃຈທີ່ເຂົ້າມາຟັງ. ດຽວເຮົາເອົາເຣຄອດໄປລົງອີກບັດໜຶ່ງເນາະ ສຳລັບໃຜທີ່ບໍ່ໄດ້ເຂົ້າມາກໍອາດຈະຟັງ ໃຫ້ເຂົາເຈົ້າໄປເບິ່ງຕື່ມເນາະ. ໃນສ່ວນຕຸ້ຍເດ ມີຫຍັງເພີ່ມບໍ່? ກໍຄືເຮົາອັນວ່າຫັ້ນແຫຼະ ກໍຄືອັນການທີ່ຈະເຮັດໜ້າ responsive ໄດ້ ມັນກໍຕ້ອງໃຊ້ເວລາ. ໃຊ້ເວລາແຫຼະ ເພາະວ່າອັນ ມັນຈະກຳນົດແຕ່ລະອັນຫັ້ນເນາະ ມັນຈະມາເບິ່ງແຕ່ລະ element ວ່າເຮົາຈະປັບຈັ່ງໃດໃຫ້ມັນເຂົ້າຮູບ. ໂດຍ ແລ້ວກໍຫວັງວ່າຕໍ່ໜ້າ Figma ຊິມີ plugin ຕົວ breakpoint ຂອງມັນເອງຫັ້ນນະ. ແມ່ນ ກໍຍັງຢາກເຫັນຢູ່ເນາະ. ໂອເຄ ເຊິ່ງ ຄືຕົວຟຣີທີ່ນ້ອງໃຊ້ເມື່ອກີ້ນະ ເຮົາເຮັດ screen ໄວ້ສອງອັນ ແລ້ວກໍແຄ່ໄປລັອກມັນໃສ່ເນາະ breakpoint breakpoint ໄວ້ເນາະ. ກະປະມານນັ້ນເນາະ ສຳລັບຕົວຫົວຂໍ້ກ່ຽວກັບ Response UI Design ແມ່ນບໍ່? ໂດຍ ຂອບໃຈອ້າຍແມັກເດີ ທີ່ວ່າເປີດໂອກາດໃຫ້ພຣີເຊັນນຳສະເໜີ ກະໄດ້ ກະດຽວອີກຫົວຂໍ້ ອາດຈະຊອກອີກຫົວຂໍ້ໜຶ່ງເນາະ ມາໄດ້ເລື້ອຍໆ ເລື້ອຍໆເນາະ. ໂອເຄເນາະ ຊັ້ນຄັນໃຜບໍ່ມີຄຳຖາມ ອ້າຍກະຄິດວ່າຊິເປັນປະມານນີ້ເນາະ. ກະຂອບໃຈທາງຕຸ້ຍເນາະ ທີ່ສະຫຼະເວລາໃນການກຽມສະໄລ ແລ້ວກະກຽມເດໂມເນາະ. ກະຖືວ່າຄັກຫຼາຍເນາະ ໃນການທີ່ເຮົາຈະໄດ້ເຫັນຕົວທີ່ເປັນເດໂມຂອງ Responsive ວ່າມັນຍາກ ແລ້ວກະມັນຊັບຊ້ອນແນວໃດ ໃນການທີ່ເຮົາຈະເຮັດ Response ອັນໃດອັນໜຶ່ງຊື່ໆຊີ້ນະເນາະ. ແລ້ວກະຕົວທີ່ຕຸ້ຍມາແຊກະມັນສຳຄັນ ລວມໄປເຖິງເລື່ອງຂອງການໃຊ້ grid ແມ່ນບໍ່? ແລ້ວກະ constraint ບໍ່ ແມ່ນຫຍັງຕ່າງໆ ແມ່ນ ແນ່ນອນເວລາເຮົາດີໄຊ ຖ້າສົມມຸດວ່າເຮົາຟິກພວກນີ້ດີໆຊີ້ນະ ເວລາທີ່ເຮົາໄປສະເກວໜ້າຈໍ ຫຼືວ່າໄປຂະຫຍາຍພວກ component ຕ່າງໆ ກໍຄືມັນກໍງ່າຍ ໂດຍທີ່ບໍ່ຕ້ອງມາປັບທຸກອັນຊີ້ຊະ. ເນາະ ກໍຫວັງວ່າດຽວອາດຈະມີອີກຫົວຂໍ້ໜຶ່ງເນາະ ຕຸ້ຍເນາະ ລອງເບິ່ງ ລອງເບິ່ງ ຄົ້ນໄປກ່ອນ ດຽວຄົ້ນກ່ອນ. ມີຫຍັງເສີມບໍ່ນ້ອງ ໃນສ່ວນງານຂອງມື້ນີ້? ເຮົາຫວາ? ມີຫຍັງກ່າວຕື່ມບໍ່? ກໍຄືຂອບໃຈງານນີ້ແຫຼະ ທີ່ວ່າເຮົາໄດ້ໄປສຶກສາຂໍ້ມູນການເຮັດ Responsive ທີ່ວ່າເລິກ ເນື້ອຫາກໍອາລັມພະບົດມາຫຼາຍແຮງ. ດີແລ້ວ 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 ຄັກໆ. ແລ້ວກະໄດ້ຮູ້ກ່ຽວກັບພວກອັນຫຍັງກໍ constant ເພາະວ່າແຕ່ລະເທື່ອເຮົາບໍ່ເຄີຍໃຊ້ເດ້. ເພາະວ່າເຮົາໃຊ້ແຕ່ auto layout ມັນກະຄືກັນຫັ້ນນະ ແຕ່ຕົວນີ້ມັນຈະ ອ້າວ ຫາຍ ຫາຍ ຕຸ້ຍ ໄປໃສ? ຮັລໂຫຼ ໂອ້ ເນັດຫຼຸດ ເນັດຫຼຸດ ດຽວ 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 ໂອເຄ ເນາະ ກະຄິດວ່າປະມານນີ້ເນາະ. ໂດຍ ໂອເຄ ຊັ້ນກະຂອບໃຈທາງ ມີໝຽວດີໄຊເນີເນາະ ແລ້ວກະແຮັບປີເນາະ ທີ່ເຂົ້າມາຮ່ວມຟັງນຳຈົນຈົບ ແຕ່ຕົ້ນຈົນຈົບເນາະ. ກໍຫວັງວ່າດຽວກໍຊິມີຫົວຂໍ້ໃໝ່ໆເຂົ້າມາຕື່ມເນາະ. ເນາະ ໂອເຄ ຄິດວ່າສຳລັບມື້ນີ້ກໍປະມານນີ້ແຫຼະ ກໍຂອບໃຈທາງຕຸ້ຍເນາະ ແລ້ວກໍຄົນທີ່ເຂົ້າມາເນາະ.